ແຂວງສາລະວັນ, ເຊິ່ງທາງດ້ານພະແນກສາທາລະນະສຸກແຂວງສາລະວັນ ໄດ້ຈັດກອງປະຊຸມຊີ້ແຈງກ່ຽວກັບການຈັດຕັ້ງປະຕິບັດວັນສັກຢາກັນພະຍາດແຫ່ງຊາດ, ຢອດໃຫ້ວັກຊີນປ້ອງກັນພະຍາດໂປລິໂອ ແລະ ພະຍາດໝາກແດງໃຫຍ່, ໝາກແດງນ້ອຍ ໃຫ້ກຸ່ມເດັກເປົ້າໝາຍອາຍຸ 0 ຫາ 59 ເດືອນໃນທົ່ວແຂວງ. ພະແນກສາທາລະນະສຸກແຂວງສາລະວັນ ຈັດກອງປະຊຸມຊີ້ແຈງກ່ຽວກັບການປະຕິບັດວັນສັກຢາກັນພະຍາດແຫ່ງຊາດ ໂດຍການເປັນປະທານຂອງ ດຣ ນາງ ບຸນໂຮມ ໂງ່ນກະເສີມສຸກ ຫົວໜ້າພະແນກສາທາລະນະສຸກແຂວງ, ມີບັນດາຫົວໜ້າ, ຮອງຫົວໜ້າພະແນກການອ້ອມຂ້າງແຂວງ, ປະທານ, ຮອງປະທານຄະນະກຳມະການປົກຄອງແປດຕົວເມືອງ, ຄະນະກຳມາທິການເພື່ອແມ່ ແລະ ເດັກຂັ້ນແຂວງ, ຜູ້ຕາງໜ້າຈາກອົງການຈັດຕັ້ງສາກົນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ດຣ ນາງ ບຸນໂຮມ ໂງ່ນກະເສມສຸກ ໄດ້ໃຫ້ຮູ້ວ່າ ກອງປະຊຸມຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນຢ່າງຍິ່ງຕໍ່ກັບການປົກປ້ອງສຸຂະພາບຂອງເດັກ. ຕະຫຼອດໄລຍະຜ່ານມາ, ຂະແໜງສາທາລະນະສຸກໄດ້ເອົາໃຈໃສ່ປະຕິບັດວຽກງານຢ່າງສຸດຄວາມສາມາດ, ໂດຍສະເພາະແມ່ນການປ້ອງກັນພະຍາດດ້ວຍວັກຊີນ, ຫຼຸດຜ່ອນອັດຕາການເຈັບເປັນ, ການເສຍຊີວິດຂອງແມ່ ແລະ ເດັກ ໃນແຕ່ລະຂົງເຂດ ນັບແຕ່ຕົວເມືອງຮອດຊົນນະບົດ, ເຊິ່ງການຈັດຕັ້ງປະຕິບັດວຽກງານຍັງປະເຊີນບັນຫາຄວາມຫຍຸ້ງຍາກ, ສິ່ງທ້າທາຍ ຍ້ອນການລະບາດຂອງພະຍາດໂປລິໂອໃນຫຼາຍພື້ນທີ່, ສາເຫດຕົ້ນຕໍແມ່ນຍ້ອນອັດຕາການປົກຄຸມຂອງວັກຊີນໃນບາງເຂດຍັງບໍ່ທົ່ວເຖິງ ແລະ ເຂດທີ່ມີການເຄື່ອນຍ້າຍຂອງປະຊາກອນສູງ. ຈາກສະພາບການດັ່ງກ່າວ, ພະແນກສາທາລະນະສຸກແຂວງ ສົມທົບກັບຫ້ອງການສາທາລະນະສຸກເມືອງ ກຳນົດໃຫ້ມີຂະບວນການສັກຢາວັກຊີນໃນທົ່ວແຂວງ, ເລັງໃສ່ເປົ້າໝາຍສຳຄັນ ເພື່ອຍົກລະດັບອັດຕາການໃຫ້ວັກຊີນ, ຮັບປະກັນໃຫ້ເດັກອາຍຸ 0 ຫາ 59 ເດືອນທຸກຄົນໃນໂຮງຮຽນ, ນອກໂຮງຮຽນ ແລະ ຢູ່ໃນບ້ານ ໃຫ້ໄດ້ມີລາຍຊື່ກຸ່ມເດັກເປົ້າໝາຍ ທີ່ຈະໄດ້ຮັບການຢອດວັກຊີນກັນພະຍາດໂປລິໂອ ແລະ ສັກວັກຊີນກັນພະຍາດໝາກແດງ, ໂດຍເນັ້ນໃສ່ການເຂົ້າເຖິງທຸກໆຄອບຄົວ, ທຸກໆບ້ານ ເພື່ອຫຼຸດຜ່ອນຈຳນວນເດັກທີ່ຍັງຕົກຄ້າງຈາກຮອບປົກກະຕິ. ຈາກນັ້ນຍັງໄດ້ນຳສະເໜີການລະບາດຂອງພະຍາດໂປລິໂອ ແລະ ຄວາມສຳຄັນຂອງການປະຕິບັດວຽກງານສັກຢາວັກຊີນໃນທົ່ວປະເທດ, ການກະກຽມ ແລະ ຈັດຕັ້ງປະຕິບັດການບໍລິການໃຫ້ວັກຊີນກັນພະຍາດໂປລິໂອ, ພ້ອມທັງມີການແລກປ່ຽນບົດຮຽນເຊິ່ງກັນແລະກັນກ່ຽວກັບການສື່ສານ, ປຸກລະດົມຊຸມຊົນ, ວາງແຜນຈຸດບໍລິການ ແລະ ທີມໃຫ້ບໍລິການ, ກຸ່ມເປົ້າໝາຍ, ການຄຸ້ມຄອງ ແລະ ການໃຫ້ບໍລິການຢູ່ຈຸດບໍລິການ, ເພື່ອໃຫ້ທຸກພາກສ່ວນເປັນເຈົ້າການຮ່ວມກັນໃນການເຜີຍແຜ່ຂໍ້ມູນຂ່າວສານ, ເກັບກຳຈຳນວນກຸ່ມເປົ້າໝາຍເດັກອາຍຸ 0 ຫາ 59 ເດືອນ, ສັງລວມລະອຽດກ່ອນເປີດຂະບວນການອຳນາດການປົກຄອງທ້ອງຖິ່ນ, ປຸກລະດົມໃຫ້ຜູ້ປົກຄອງເດັກນຳເອົາລູກຫຼານຂອງທ່ານທີ່ມີອາຍຸ 0 ຫາ 59 ເດືອນ ມາຮັບວັກຊີນຕາມໄລຍະເວລາທີ່ທີມແພດລົງເຄື່ອນໄຫວຢູ່ບ້ານ ແລະ ອຳນາດການປົກຄອງຂັ້ນບ້ານ ຕ້ອງມີສ່ວນຮ່ວມກັບທີມແພດເພື່ອຕິດຕາມນຳເອົາກຸ່ມເປົ້າໝາຍມາຮັບວັກຊີນ ເພື່ອເຮັດໃຫ້ການກະກຽມເປີດຂະບວນການສັກວັກຊີນບັນລຸເປົ້າໝາຍທີ່ໄດ້ກຳນົດໄວ້.